ອາຫານພະມ້າ EP 2 ຫາກະວ່າງມາພາກສຽງລົງ. EP ນີ້ຊິພາມາກິນຂະໜົມຈີນນ້ຳຢາຂອງຄົນພະມ້າ ເບິດໃນເຊັດນີ້ໃນລາຄາ 50 ບາດ. ໃຜເຄີຍກິນແດ່ທຸກຄົນ ຂະໜົມຈີນນ້ຳຢາຂອງຄົນພະມ້າ? ຢູ່ດີໆກໍຢາກລອງກິນອາຫານພະມ້າ. ຕອນຊື້ກະລັງເລວ່າຕົວເອງຊິກິນໄດ້ບໍ່ ລົດຊາດຊິຖືກປາກຕົວເອງບໍ່. ມີບີບໝາກນາວໃສ່ໝາກເຜັດພ້ອມ. ແມ່ຄ້າເພິ່ນບອກວ່າອາຫານພະມ້ານີ້ຊິສົ້ມໆເຜັດໆ ແມ່ນແທ້ບໍ່? ພໍຄົນໄປແລ້ວດູດີຢູ່ໃດ໋. ເປັນຂະໜົມຈີນທີ່ບໍ່ມີເນື້ອສັດ ແຕ່ເພິ່ນຊິໃສ່ໄຂ່ຕົ້ມມາໃຫ້. ອັນນີ້ຕອນແລກຂ້ອຍຄິດວ່າໜັງໝູ ແຕ່ຈິງໆມັນບໍ່ແມ່ນ ມັນເປັນກ້ານຜັກອີ່ຫຍັງສັກຢ່າງນີ້ແຫຼະ. ໄປທຸກຄົນໄປຊິມຂະໜົມຈີນນ້ຳຢາພະມ້ານຳກັນ. ອຳເຂົ້າປາກ ຫຍຳໆໆໆ ເອີຍ ລົດຊາດດີເດ້ທຸກຄົນ. ມັກແຜ່ນກອບໆທີ່ມັນມີຖົ່ວຕິດນຳນະ ກິນຄູ່ກັບອີ່ຫຍັງກະແຊບ. ໃຜທີ່ຢາກລອງລົດຊາດຄືແຊບເລີຍທຸກຄົນ ບໍ່ໄດ້ແຍ່ເລີຍ. ສັກຄັ້ງໜຶ່ງ ໃຜທີ່ຢາກກິນອາຫານພະມ້າ ລອງອີກໜຶ່ງເມນູ ຄືເມນູນີ້ເດີ. ທີ່ຂ້ອຍຢາກກິນອາຫານພະມ້າກໍຍ້ອນເສັ້ນອັນນີ້ແຫຼະ. ລອງເອົາເສັ້ນອັນນີ້ມາໃສ່ໃນຂະໜົມຈີນນ້ຳຢາເບິ່ງດູຫາ. ຈັກຊິເອີ້ນອູດົງຕາມແມ່ຄ້າ ຫຼືຊິເອີ້ນເສັ້ນຂະໜົມຈີນໃຫຍ່ຂອງຄົນພະມ້າດີ. ຄືຂ້ອຍຫາເປັນຄົນທີ່ມັກກິນເສັ້ນຢູ່ແລ້ວ ບໍ່ວ່າເມນູໃດທີ່ເປັນເສັ້ນກໍຄືວ່າຢາກໆ. ແຊບເດ້ທຸກຄົນ ເສັ້ນໃຫຍ່ອັນນີ້ຫາຄືແຊບເລີຍ. ຊິບອກພິກັດທີ່ຂ້ອຍໄປຊື້ກິນຄືຕະຫຼາດພະຂະໂໜງເດີ. ຮ້ານອາຫານພະມ້າຄືຫຼາຍແຮງ ບໍ່ວ່າຊິເປັນຮ້ານອາຫານ ຫຼືວ່າຮ້ານວັດຖຸດິບເຄື່ອງໃຊ້ກໍຄືມີຄົບ. ການລອງກິນອາຫານພະມ້າໃນຄັ້ງນີ້ໃຫ້ 10 ເຕັມ 10 ເລີຍທຸກຄົນ ແຊບທັງສອງເມນູ. ຄັນໃຜຢາກເຫັນວ່າອີກໜຶ່ງເມນູຄືຫຍັງ ເຂົ້າໄປກົດເບິ່ງໃນໜ້າຊ່ອງເລີຍ ຂ້ອຍລົງໄວ້ແລ້ວ. ອາຫານພະມ້າຄັ້ງແລກ ຜ່ານໆໆ.